ລູກຫຼານຢູ່ຄົບມີ ຕັ້ງໃຈ ຊິຕັ້ງໃຈ ໃຫ້ເປັນຄົນດີ ໃຫ້ເປັນຄົນດີ ແລະຈະຊິພະຍາຍາມ ແລະຈະຊິພະຍາຍາມ ໃສ່ບາດ ໃສ່ບາດ ຢາດນ້ຳໃຫ້ເຈົ້າ ຢາດນ້ຳໃຫ້ເຈົ້າ ທຸກຄົນ ຄົນ ຄິດຮອດຄິດເຖິງເຈົ້າເບິດ ຄິດຮອດຄິດເຖິງເຈົ້າເບິດ ຕ່າງແຕ່ບໍ່ໄດ້ເຫັນໜ້າ ຕ່າງແຕ່ບໍ່ໄດ້ເຫັນໜ້າ ຂໍໃຫ້ວິນຍານເຈົ້າຮັບຮູ້ ຂໍໃຫ້ວິນຍານເຈົ້າຮັບຮູ້ ວ່າລູກຫຼານ ວ່າລູກຫຼານ ນົບ ນັ່ງນົບ ໃນຄອບຄົວ ໄດ້ສົ່ງໄດ້ຍື່ນເຈົ້າ ໄດ້ສົ່ງໄດ້ຍື່ນເຈົ້າ ເຈົ້າຢູ່ນຳສຳລານ ໃຫ້ເຈົ້າຢູ່ນຳສຳລານ ລູກຫຼານທັງພີ້ ລູກຫຼານທັງພີ້ ໃຫ້ຢູ່ດີມີແຮງ ມີແຮງ ໃຫ້ຊຸມຂ້ານ້ອຍຢູ່ດີມີແຮງ ສູງ ທຳມາຫາກິນໃຫ້ເກີດໃຫ້ເງຍ ພໍ່ແມ່ຊຸມຂ້ານ້ອຍ ໃຫ້ທຳມາຫາກິນໃຫ້ເກີດໃຫ້ເງຍ ພໍ່ແມ່ ທຳມາຫາກິນໃຫ້ເກີດໃຫ້ເງຍ ໃຫ້ຄອຍປົກປ້ອງລູກຫຼານ ໃຫ້ຄອຍປົກປ້ອງລູກຫຼານ ສາທຸ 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 ເບິ່ງຮູບດີໆ ສາທຸ ໄປ ໄປ ດີໃຈແຫຼະບາດນີ້ ພົບໜ້າພົບຕາ ປັກໃຫ້ແມ່ລູກ ທີ່ນາງນ້ອຍປັກ ເຈົ້າເດີ ເປັນຫ່ວງເປັນໃຍ ເຂົາກໍມີຄວາມຄິດຮອດຄິດເຖິງ ເຮັດໄດ້ແຫຼະ ຢູ່ຄົນລະພົບ ແລ້ວກະລູກເຕົ້າກໍຍັງມີຄວາມອາໄລອາວອນ ບໍ່ໄດ້ປະລະເລີຍ ຍິ່ງກວ່າເຈົ້າຄິດ ຄາດກວ່າເຈົ້າຄິດ ອັນນີ້ເດືອນ 4 ເຈົ້າ ສຽບລົງ ຕັກບາດຢາດນ້ຳ ເທິງ ຈັບໂຊລາ ມັນຖ່າຍ ໄດ້ນົວກັນ ໃຫ້ເຈົ້າໄດ້ກິນເບິດ ໃຫ້ເຈົ້າໄດ້ຮັບໝົດ ບໍ່ໃຫ້ເຈົ້າເປັນທຸກເປັນຍາກ ຫຍັບອອກໜ້ອຍໜຶ່ງ ໃຫ້ມັນ ຄອຍແຕ່ປົກປ້ອງລູກຫຼານ ໃຫ້ເປັນເສື້ອໄຟໄຟຍາກ ມາຢູ່ຂ້າງໆນີ້ກໍໄດ້ ຢູ່ຂ້າງໆ ຂ້າງໆນີ້ ກວາດເອົາໝົດນະ ມັນກວາດເອົາໝົດ. ພາໄປຖ່າຍຮູບ ເຈົ້າລູກເຮັດໃຫ້ເປັນຜູ້ລຸກ ບໍ່ໃຫ້ເຈົ້າຂາດເຈົ້າເທີນດອກ ເຈົ້າມີຄວາມສຸກເດີ ເບິ່ງລູກຫຼານຄືເກົ່າເອີຍ ເຮົາຢູ່ກັນຄົນລະຄົນ ເຮົາເປັນແມ່ລູກກັນຄືເກົ່າເດີ ອ້າວ ພໍ່ເຖົ້າບ້ານ ຊາດໜ້າຊາດໃດກໍມາເປັນແມ່ລູກກັນຄືເກົ່າເດີ ລູກບໍ່ເຄີຍລືມດອກ ສິ່ງໃດທີ່ເຈົ້າເຮັດໃຫ້ລູກເປັນຄວາມດີຄວາມງາມ ລູກຈົດຈຳໄວ້ຕະຫຼອດ. ລະວ່າອີຫຍັງເຄື່ອງຫຍັງ 2-3 ໂລ ອັນນ່າ ໄກ່ໜຶ່ງແພັກແມ່ ໄກ່ໜຶ່ງແພັກ ໄກ່ ທຽບແລ້ວກໍເວົ້າ ເດີແມ່ ແລ້ວໄປປັກໂຕຕໍ່ໄປແດ່ກໍໄດ້. ແລ້ວບຸນ ນະ ເບົາເອີຍ ອ້າວເອີຍ ຢູ່ໃກ້ກັນກໍຮັກແພງກັນເດີ ເບິ່ງແມ່ຂອງນ້ອຍເດີ ເບິ່ງມີຫຍັງກໍປັນກັນຢູ່ກັນກິນນີ້ແຫຼະ ຮັກແພງກັນເດີ. ອ້າວ ອັນນີ້ກໍບໍ່ຮູ້ວ່າຜູ້ຍິງຫຼືຜູ້ຊາຍ ບໍ່ຈັກປ້າຫຼືລຸງ ເອົາ ຮັກແພງກັນ. ມານີ້ ຖ່າຍເອົານີ້ ລຸຍ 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 ນີ້ ຍິ້ມ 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 ພຸ້ນ ໄປຖ່າຍເອົາແມ່ມຶງແດ່ ໂດດໆ ໄຕ່ຕໍ່ໆໄປເລີຍ. ໃຫ້ ຄ່ຳເລີຍ ຍັງບໍ່ໄດ້ທັນຊື້ ກ່ອນມາ ມື້ວັນສິນກັບສິນ ອັນນີ້ມື້ນີ້ ຂ້ອຍພໍ່ນາງເພັດນີ້ແຫຼະ ໄດ້ນຳພາລູກຫຼານ ມາຈູດທຽນສັກກາລະບູຊາເຖິງບຸນຄຸນອັນງົດງາມຂອງເຈົ້າໃນອະດີດຜ່ານມາຫັ້ນ ແລ້ວກໍສິ່ງທີ່ທຸກສິ່ງທຸກຢ່າງ ຄວາມດີຄວາມງາມຂອງເຈົ້າທີ່ມີຕໍ່ລູກຕໍ່ຜົວ ຕໍ່ຫຼານຕໍ່ຫຍັງ ພວກເຮົາຂໍເກັບກຳ ແລະ ຈະລຶກ ບໍ່ມີວັນ ສິ້ນສຸດ ແລະ ບໍ່ມີວັນເສື່ອມຄາຍຄວາມສຸກຄວາມງາມຂອງເຈົ້າ ຕໍ່ແຕ່ວ່າແຕ່ເຮົາຢູ່ກັນຄົນລະພົບ ແຕ່ບໍ່ໄດ້ພົບໜ້າພໍ້ຕາກັນ ແຕ່ຄຸນງາມຄວາມດີ ສິ່ງທີ່ພວກເຮົາລະນຶກເຖິງເຈົ້າຫັ້ນ ຕະຫຼອດທຸກໆວິນາທີ ບໍ່ມີວັນເສື່ອມຄາຍໄປໄດ້ ນັບແຕ່ມື້ນີ້ວັນນີ້ເປັນຕົ້ນໄປ ບໍ່ວ່າວັນໃດໆກໍດີ ພວກເຮົາຜູ້ຢູ່ທາງໂລກມະນຸດນີ້ ແລ້ວກໍຂໍໃຫ້ເຈົ້າຫັ້ນ ດວງວິນຍານຂອງເຈົ້າ ແລ້ວກໍດວງວິນຍານ ຊຶ່ງມີຫຼາຍດວງວິນຍານ ອັນໜຶ່ງກໍຂຶ້ນຊັ້ນຟ້າດາວະດຶງ ແລະ ມີດວງວິນຍານອັນໜຶ່ງອີກ ທີ່ວ່າມາປົກປັກຮັກສາ ແລະ ຄຸ້ມຄອງພວກເຮົາ ຊຶ່ງພວກເຮົາໄດ້ຕົກແຕ່ງເຮືອນຊານບ້ານຊ່ອງໃຫ້ ຢູ່ເຄຫະສະຖານ ຢູ່ກັບເຮືອນຊານຂອງພວກເຮົາທັງໝົດ. ໃນເວລານີ້ພວກເຮົາກໍໄດ້ສັກກາລະບູຊາຢູ່ ແລະ ຂໍໃຫ້ເຈົ້າຫັ້ນເປັນແມ່ທີ່ຄຸ້ມຄອງຄອບຄົວເຮືອນຊານຂອງພວກເຮົາ ຊຶ່ງວ່າເຈົ້າເຄີຍຄຸ້ມຄອງອັນໃດດີໆ ອັນໃດງາມໆ ຜ່ານໆມາຫັ້ນ ກໍໃຫ້ເຈົ້າຄຸ້ມຄອງຕະຫຼອດໄປ. ພວກເຮົາຜູ້ຢູ່ທາງພີ້ຫັ້ນ ຂໍໃຫ້ພວກເຮົາມີຄວາມສຸກຄວາມຈະເລີນ ທຳມາຄ້າຂາຍ ຫາຢູ່ຫາກິນນຳບ້ານນຳເມືອງຂຶ້ນ ກໍຂໍໃຫ້ມັນຂຶ້ນມັນເກີນ ປາດຖະໜາອັນໃດກໍໃຫ້ພວກເຮົາໄດ້. ຖ້າເຮົາຜູ້ໄດ້ເງິນໄດ້ຄຳໄດ້ນັ້ນໄດ້ນີ້ ກໍພວກເຮົາກໍໄດ້ເຮັດບຸນກິນທານນຳເຈົ້າ. ສະນັ້ນແຫຼະ ນອກຈາກວ່າຄວາມຮຸ່ງເຮືອງເຫຼືອງເຫຼື້ອມ ຄວາມຈະເລີນງອກງາມທາງຄອບຄົວແລ້ວ ກໍຂໍໃຫ້ພວກເຮົານີ້ໄດ້ປາສະຈາກໂລກໄພໄຂ້ເຈັບ ເຄາະບໍ່ໃຫ້ຜ່ານ ມານບໍ່ໃຫ້ບຽດ ຄວາມຂີ້ດຽດຈັງໄຮບໍ່ໃຫ້ມີ ແລະ ໃຫ້ພວກເຮົານີ້ສຸກກາຍສະບາຍໃຈ ມີຄວາມຜາສຸກ ແລະ ມີຄວາມເຂັ້ມແຂງ ແລະ ຂໍໃຫ້ພວກເຮົານີ້ມີສຸຂະພາບທຸກໆຄົນເຂັ້ມແຂງສົມບູນ. ຖ້າມີພະຍາດໂລຄາອັນໃດກໍໃຫ້ເຈົ້າປົກປັກຮັກສາ ຫາແພດຫາໝໍ ປິ່ນປົວບົວລະບັດພວກເຮົາ ໃຫ້ພວກເຮົາຢູ່ດີມີແຮງຕະຫຼອດໄປ ນັບແຕ່ມື້ນີ້ເປັນຕົ້ນໄປເດີ. ໃຫ້ພວກເຮົາສຸກກາຍສະບາຍໃຈເດີ ແມ່ເດີ. ສາທຸ ພວກເຮົາກໍຊິເມືອເຈົ້າ ເມືອເຮືອນແລະ ມາສັກກາລະບູຊາເຈົ້າ ເຈົ້າກໍຢູ່.